ອັນຍອງ ວັນອາທິດຈ້າ ພີ່ນ້ອງປ້ອງປາຍ. ເວົ້າເລື່ອງມາເກົາຫຼີເນາະ ສຳລັບຂ້ອຍເຊີ ຂ້ອຍຮູ້ສຶກວ່າແຮ່ງຢູ່ແຮ່ງຜູກພັນ ແຮ່ງຢູ່ແຮ່ງມີຄວາມສຸກ ແຮ່ງຢູ່ກະແຮ່ງແບບ ກໍຄືຢູ່ບ້ານເຮົາທຳມະດານີ້ແຫຼະ ແບບວ່າ ເພາະວ່າຂ້ອຍກໍມັກຢູ່ແບບນີ້ຢູ່ແລ້ວຫັ້ນນະ. ມື້ນີ້ວັນອາທິດກໍພາກັນເມັນເກັບກວາດອະນາໄມລອບໆເຮົາ ລອບໆເຮືອນ ລອບໆບ່ອນຢູ່ເນາະ ແລ້ວກະເກັບກວາດ ອັນ ຖາງຫຍ້າຖາງເພີແລ້ວ ແລ້ວກະມາອະນາໄມຫຼັງບ້ານແດ່ ເພາະວ່າຄືໃນຂ້ອຍນະ ໃນຄວາມຮູ້ສຶກຂ້ອຍນະ ຂ້ອຍຢູ່ແບບນີ້ແລ້ວຂ້ອຍມີຄວາມສຸກຫັ້ນນະ. ຫາເງິນຢູ່ບ້ານກະເດືອນໜຶ່ງ 20-30 ລ້ານນະ ຫາໄດ້ຢູ່ ແຕ່ວ່າຖ້າ ເພາະວ່າຢູ່ບ້ານ ອັນເຮົາຢູ່ນຳສັງຄົມເນາະ ງານດອງ ງານດີ ງານລ້ຽງ ງານພີເລີ ສາລະພັດງານ ງານດອງງານໜຶ່ງກະຕັດຊຸດກະລ້ານປາຍ 2 ລ້ານລະ ແບບນີ້ຫັ້ນນະ. ຖ້າເກີດເຮົາໄດ້ເງິນມາກະຈ່າຍໄປ ພັດອັນເສມາຍອກມາແຍກພີເລີນູ້ນນັ້ນນີ້ແດ່ ມັນກະບໍ່ມີໂອກາດໄດ້ເກັບເງິນ. ແຕ່ຖ້າເຮົາຢູ່ແບບນີ້ພັດ ບາງທີວ່າເຮົາກະໄດ້ປະສົບການຫຼາຍຢ່າງ ແລ້ວເຮົາກະໄວ້ມືປະດິດໃຊ້ຢູ່ບ້ານເຮົາຫັ້ນນະ. ແລະອີກຢ່າງກະ ເພາະວ່າຕອນນີ້ກະເວລາມັນກະຈໍ່ເຮົາມາແລ້ວ ອາຍຸກະກາຍເຄິ່ງຄົນແລ້ວ ກະຟ້າວເຮັດຟ້າວຫາ ຟ້າວເມືອຢູ່ບ້ານເຮົາ. ຖ້າເກີດມື້ໜຶ່ງເຮົາປະສົບຄວາມສຳເລັດ ເຮົາກະຢ່າໃຫ້ພໍ່ແມ່ຢູ່ຂ້າງໆ. ຖ້າເກີດມື້ໜຶ່ງມັນສາຍເກີນໄປແລ້ວມັນຊິບໍ່ທັນ ເພາະວ່າຄືແນວຂ້ອຍນີ້ຍັງເຫຼືອແຕ່ແມ່. ຖ້າ ຄືເຮົາກໍຕ້ອງການກຳລັງໃຈເນາະ ຖ້າເກີດເຮົາປະສົບຄວາມສຳເລັດ ເຮົາກໍຈະໄດ້ພໍ່ຈະໄດ້ແມ່ຢູ່ຂ້າງໆຫັ້ນນະ ສຳລັບຄວາມຮູ້ສຶກຂ້ອຍ. ແຕ່ຄວາມຮູ້ສຶກຜູ້ອື່ນຂ້ອຍກໍບໍ່ຮູ້ຄືກັນ. ຂ້ອຍຄິດວ່າຢ່າງໜ້ອຍກະອີກ 3 ປີເມືອຢູ່ບ້ານກະຈະໄດ້ບໍ່ເມື່ອຍ ຫຼືວ່າອາດຈະເມື່ອຍກວ່າເກົ່າກໍບໍ່ຮູ້ຄືກັນ. ເກັບກວາດບ້ານຫຼັງບ້ານ ຖາງຫຍ້າສວນຄົວນຳກັນເດີ.